ເຂົ້າໄປເນາະ ນີ້ ບໍ່ແນ່ຄືກັນ ຄົນງານເນາະ ມາແລ້ວ ບາດນີ້ ມາເບິ່ງວິຖີຊີວິດນ້ອງລະຍ້ອຍເນາະ ສະບາຍດີພີ່ນ້ອງທຸກຜູ້ທຸກຄົນ ຍິນດີຕ້ອນຮັບສູ່ຊ່ອງເຮົາເນາະ ກຳລັງເດີນທາງ ນ້ອງກະຍ້ອຍພາໄປຕັກນ້ຳມື້ນີ້ ປ່ຽນເກີບ ໂອ້ ໂອ້ ສົ່ງ ຖູກະຟືນຄັກອີ່ຫຼີເວີຍ ປ່ຽນອັນນັ້ນແຫຼະເນາະ ປ່ຽນລຸກແລ້ວ ປ່ຽນລຸກແລ້ວ ເມື່ອກີ້ນີ້ເອົາເກີບແບບອັນນັ້ນໜ້ອຍໜຶ່ງ ອັນນີ້ເພິ່ນເອົາເກີບຕົວນີ້ ໂສ້ງກໍປ່ຽນແລ້ວພີ່ນ້ອງ ໂສ້ງກໍປ່ຽນ ເສື້ອກໍປ່ຽນ ເຮົາກໍອາບນ້ຳບໍ່? ສ່ຳນີ້ແລ້ວແມ່ນເລີ່ມມັນ ເຮັດວຽກກັນເນາະ ສ່ຳນີ້ເລີ່ມເຮັດວຽກເນາະ ໂອ້ ໄປຕັກມື້ໜຶ່ງຈັກຫາບ? ຫາບດຽວເນາະ ເອົາໜຶ້ງເຂົ້າຊີ້ບໍ່? ເອີ ໄປຢູ່ໃສ? ຢູ່ພຸ້ນເລີຍບໍ່? ຢູ່ພີ້ ເອີ ຄິດວ່າລົງນ້ຳສະປອງ ບໍ່ແມ່ນເນາະ ຕົວນັ້ນຫ້ວຍສະປອງບໍ່ຕົວນີ້? ເອີ ຄົນລະຫ້ວຍກັນເນາະ ເອົ້າ ບັນຍາກາດຄ່ອຍຄ່ຳລົງແລງ ບັນຍາກາດກໍອາດຊິຮ້ອນແດ່ໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າ ອັນນີ້ທາງໄປເລີຍນີ້ ຕົວນີ້ ຟ້າອາກາດ ທາງໄປ ຊ່ວງໜ້າຮ້ອນກໍຊິປະມານນີ້ ລົງຫ້ວຍມັນຄົນລະຫ້ວຍກັນເລີຍ ມາຢູ່ບ້ານຕົວເອງເຖິງຊິບໍ່ມີຄວາມຈະເລີນຄວາມສີວິໄລ ແຕ່ກໍມ່ວນໄປໜ້ອຍໜຶ່ງເນາະ ແມ່ນບໍ່? ມີໝູ່ຢູ່ບໍ່ຢູ່ບ້ານກະ? ມີ ໂອ້ ເມື່ອຄືນນີ້ແມ່ນໝູ່ເຈົ້າບໍ່ມາຫຼິ້ນນຳນະ? ໂດຍ ສອງຄົນນະເດ້? ໂອ້ ເຂົາກໍເຄີຍໄປເຮັດວຽກໃນເມືອງບໍ່? ບໍ່ ຜູ້ໜຶ່ງ ຜູ້ໜຶ່ງບໍ່ເຄີຍ ເອີ ຜູ້ໜຶ່ງເຄີຍໄປ ຜູ້ໜຶ່ງບໍ່ເຄີຍໄປ ໂດຍ ເຄີຍໄປ ຜູ້ໜຶ່ງບໍ່ເຄີຍໄປ ໄປນຳກັນບໍ່? ມາຫຼິ້ນນຳກັນ ໄປຕັກຢູ່ໃສນີ້? ໄກບໍ່? ໄກ ເຢິງເນາະ ເຢິງແປວ່າໄກ ແມ່ນບໍ່? ເຢິງ ແມ່ນບໍ່? ເຢິງລະໄກບໍ່? ເອີ ໄກລະເຢິງເນາະ ມື້ນີ້ສອງອ້າຍນ້ອງເຮົາມາຕາມຕິດວິຖີຊີວິດນ້ອງລະຍ້ອຍ ຄຳວ່າລະຍ້ອຍກໍຄືລູກສາວຫຼ້າ ລູກສາວຫຼ້າ ສາວຫຼ້າຄົນງາມ ເຮັດວຽກເຮັດງານຊ່ວຍຄອບຄົວກໍເປັນເນາະ ຕັກນ້ຳເມືອແລ້ວກໍໜຶ້ງເຂົ້າແລ້ວເນາະ ໂດຍ ມາຕັກມື້ນີ້ຄູ່ມື້ບໍ່ນາງ? ຄູ່ມື້ ເຫັນເຈົ້າອັນນັ້ນເດ້ເນາະ ມີເຫັນນ້ອງສາວໄປຫາຢູ່ຫາກິນເດ້ເນາະ ໄປຫາຊ້ອນປູຊ້ອນປາຈັ່ງຊີ້ນະ ສ່ວນຫຼາຍນີ້ເຂົາເຈົ້າໄປຫາກິນຫາຕົວໃດຕອນກາງຄືນ? ມັນຈະເປັນພູເຂົາເດ້ ອັນນີ້ຄືທາງໄປ ເອີ ຕັກຢູ່ນ້ຳມັນນີ້ນີ້ບໍ່? ຄົນລະນ້ຳເນາະ ອັນນີ້ທາງໄປໃສນີ້? ນີ້ທາງໄປໃສບ້ານ? ທ່າພິງບໍ່? ໂດຍ ໂອ້ ທ່າພິງໄປທາງນີ້ ໂດຍ ໂອ້ ບ້ານທ່າພິງພີ່ນ້ອງເນາະ ໄປທາງນີ້ ອັນນີ້ບໍ່ເປັນຂຸມເປັນບໍ່ນີ້ ຂຸມລະເບີດໝົດເລີຍເນາະ ນີ້ເຫັນບໍ່ ກໍເປັນຂຸມນີ້ ນີ້ລະເບີດເນາະ ຂຸມລະເບີດໝົດເລີຍ ຂຸມລະເບີດ ບັນຍາກາດບ້ານພວກນີ້ຄັກເນາະ ຂຸມບົມ ເນາະ ມີແຕ່ພູແຕ່ຜາ ໂອ້ ອັນນີ້ກໍມາແຕ່ຕັກນ້ຳເລີຍເນາະ ມີແຕ່ລະເບີດນີ້ ເຈົ້າໄປຕັກນ້ຳຫ້ວຍ ຫຼືນ້ຳຫາງລິນນີ້? ນ້ຳຫ້ວຍ ນ້ຳຫ້ວຍ ເອົາໄປກິນ ຫຼືເອົາໄປໃສ່? ທຳມະຊາດບ້ານທ່າພິງຄັກເນາະ ຕັກຢູ່ໃສນີ້ຄືໄກແທ້ ປົກກະຕິເຫັນແຕ່ຕັກຢູ່ນີ້ ນີ້ ຢູ່ລຸ່ມ ຢູ່ລຸ່ມນີ້ບໍ່? ເອີ ລົງນີ້ ນ້ຳອີກສັງ ນ້ຳຫ້ວຍ ໂດຍ ທຸກມື້ເລີຍເນາະ ກໍຫ້ວຍອັນດຽວກັນບໍ່ແມ່ນບໍ່? ຫ້ວຍອັນດຽວກັນ ເອີ ທາງເໜືອ ໂດຍ ຢູ່ເໜືອລະໄຄແນ່ເນາະ ໂດຍ ອັນນີ້ມັນໄຫຼມາແຕ່ໃສ? ມາແຕ່ບ້ານໃດ? ແຕ່ທ່າພິງ ແຕ່ທ່າພິງພຸ້ນ ໂດຍ ໂອ້ ສະແດງວ່າໄຫຼມາກໍມາໃສ່ຢູ່ນີ້ຄືເກົ່າ ໄຫຼບ້ານຕໍ່ບ້ານ ບ້ານຕໍ່ບ້ານມາເນາະ ໂດຍ ແລ້ວກໍມາໃສ່ຢູ່ນີ້ ເອົາ ອັນນີ້ທາງລົງນະ ໄປ ໃຫ້ນ້ອງສາວລົງກ່ອນ ມັນເປັນຮ້ອນ ທາງລົງນະ ໄປທາງນີ້ ໂອ້ ໂຫ ມີຄົນອາບນ້ຳຢູ່ ເປັນທ່າເນາະ ຢູ່ນີ້ເນາະ ຢູ່ລຸ່ມກໍມີຄົນຕັກນ້ຳກິນຄືກັນແມ່ນບໍ່? ໂອ້ ມີຫຼາຍເລີຍ ທັງຕັກທັງອາບ ຜູ້ຫາບກໍຫາບຢູ່ເທິງ ກິນກໍກິນເລີຍ. ເອົາ ໂອ້ ຫຼາຍຄົນເນາະ ທັງຕັກທັງອາບຢູ່ນີ້ເນາະ. ເພິ່ນມາຊົມໃຊ້ນ້ຳຢູ່ນີ້ ຄັນຊິວ່າແລ້ວກໍໄດ້. ທາງເທິງພັດ ຫ້ວຍຫຍັງອັນນີ້? ໄຄໄປໜ້ອຍໜຶ່ງ. ຮະ? ຫ້ວຍສະລີ. ໂອ້ ມາອາບນ້ຳເນາະ ຮ້ອນເນາະ. ໄປເດີ ໄປເດີ ເມືອແລ້ວ. ຫົດນ້ຳ ນ້ຳໃສ ໄປເດີ ໄປເດີ. ໂອ້ ບ່ອນອາບນ້ຳຈະຢູ່ທາງດ້ານລຸ່ມນີ້ເນາະ ແຕ່ວ່າບ່ອນຕັກນ້ຳ ເພິ່ນຈະມີບ່ອນຕັກນ້ຳຕ່າງຫາກ. ອັນນີ້ບ່ອນຕັກນ້ຳເດ້ນີ້. ອັນນີ້ເຮົາໄປກິນນຳເລີຍບໍ່ ລະຍອດ? ນ້ຳແມ່ນຂົວ ນີ້ຄືບ່ອນອາບນ້ຳຂອງຊາວບ້ານເນາະ. ຈຳນວນໜຶ່ງກໍມາອາບຢູ່ພີ້ ຈຳນວນໜຶ່ງກໍຈະອາບຢູ່ລຸ່ມ ຕາມ. ໃສຄັກເນາະ ຢູ່ເທິງເນາະ. ໃສເນາະ. ເຢັນບໍ່ລະຍອດ? ເຢັນຄັກເນາະ. ຢູ່ຫ້ວຍຈັ່ງຊີ້ກໍມີບໍ່ປາ? ມີ ມີເນາະ. ເຄີຍມາຊ່ອນຢູ່ບໍ່ແຕ່ເກົ່າເນາະ? ແຕ່ມາຢູ່ບ້ານນີ້ໄດ້ໄປຊ່ອນຢູ່ບໍ່? ຫາກິນຢູ່ບໍ່? ໄປຫາຫຍັງ? ຫາໜໍ່ໄມ້. ຫາໜໍ່ໄມ້ ໄດ້ຢູ່ບໍ່? ບໍ່ໄດ້. ໂອ້ ນີ້ລະຍອດ ເຈົ້າມັກກິນບໍ່? ອັນນີ້ເຫັນບໍ່? ຜັກກຸ້ມນີ້ ເຈົ້າກິນບໍ່? ມັກບໍ່? ໂຕອ້າຍລະມັກແທ້ໃດນີ້ໃດ. ຫຼາຍບໍ່? ຫຼາຍເນາະ. ໂອ້ ເກັບເອົາ ນີ້ບັກຫຼາຍໆໜຶ່ງນີ້. ໂອ້ ອ້າຍລະມັກແທ້ ເກັບເອົາໄປ ເຂົາເອີ້ນວ່າໄປຄັ້ນສົ້ມ ໄປຕາກກ່ອນນະເນາະ ແລ້ວກໍຄັ້ນສົ້ມ. ໂອ້ຍ ແຊບຄັກອີ່ຫຼີເດ້ນີ້. ເຮັດໃຫ້ມັນໝາດໆ ຈັງແລ້ວນີ້ ເຮັດໃຫ້ມັນຫຍາບໆ. ວິຖີຊີວິດນ້ອງລະຍ້ອຍ ຫຼັງຈາກທີ່ເປັນສາວວຽງປະມານ 2-3 ເດືອນ 3 ເດືອນ ສາວເມືອງກຸງ ກັບມາຢູ່ບ້ານບັດນີ້ເນາະ. ກັບມາຢູ່ບ້ານດ້ວຍຄວາມບໍ່ສະບາຍແດ່ ເພາະວ່າເພິ່ນເປັນໂລກກະເພາະເນາະ ແລ້ວກໍຕັບອ່ອນເພຍ ກໍເລີຍວ່າໄດ້ກັບມາຢູ່ບ້ານ. ມັນເປັນຫຼາຍໂລກເດີ ກິນເຫຼົ້າກິນເບຍກໍບໍ່ໄດ້ປານໃດດອກເນາະ. ເພິ່ນບໍ່ສູ້ໄດ້ກິນເລີຍເພິ່ນວ່າ ບໍ່ສູ້ໄດ້ກິນເລີຍເນາະ ເຈັບກະເພາະແມ່ນບໍ່? ລະຍ້ອຍ ປີນີ້ອາຍຸຈັກປີແລ້ວລະຍ້ອຍ? ຫຶ? 16 ບໍ່? ໂອ້ ເນາະ ກຳລັງ ຖ້າເປັນໃນເມືອງ ກຳລັງຢູ່ໃນໄວຮຽນ ມີ 16 ປີພີ່ນ້ອງ ນ້ອງລະຍ້ອຍ. ຄິດຈະເອົາຜົວແລ້ວບໍ່ນ້ອງລະຍ້ອຍ? ຍັງແນ່ເນາະ. ໂອ້ ດີແລ້ວ ຍັງນ້ອຍຢູ່ ຫາເງິນກ່ອນ. ດຽວເອົາໄປແລ້ວກໍລຳບາກຄືເກົ່າເນາະ. ໄດ້ລູກແຮງກະເຕັກອະ. ຖ້າມີຄອບຄົວແລ້ວກໍຈະລຳບາກ. ຫາກສ່ວນຫຼາຍອ້າຍໄປຖ່າຍຄລິບນີ້ ໂອ້ ສົມມຸດໄປຖ່າຍປີນີ້ ປີໜ້າເອົາແລ້ວ ເຈີແບບນັ້ນຕະຫຼອດເລີຍລະຍ້ອຍ. ອັນນີ້ກໍ ຫວັງວ່າລະຍ້ອຍຄືຊິບໍ່ເປັນຈັ່ງຊັ້ນ. ຈະໄດ້ມາເອົາຜົວແລ້ວເນາະ ຄືນ້ອງເທີນທາງເມືອງສະໝວຍກໍເອົາຜົວແລ້ວ ແລ້ວກໍນາງອີ່ຫຍັງເນາະ ຢູ່ບ້ານນ້ຳໂທນນະ ກໍເອົາແລ້ວນາງນັ້ນກໍໄດ້. ຫວັງວ່າລະຍ້ອຍຊິບໍ່ເປັນຄົນຕໍ່ໄປເນາະ. ນີ້ ບໍ່ແນ່ຄືກັນ ຄົນງາມເນາະ ຜູ້ຈົບຜູ້ງາມ ໄປລອຍໄປລອຍຢູ່ພີ່ນ້ອງເອີຍ. ນີ້ກໍມີໂອກາດໄດ້ເດີນທາງມາຕາມຕິດວິຖີຊີວິດນ້ອງລະຍ້ອຍ ນີ້ແຫຼະ ເພິ່ນມາຕັກນ້ຳຢູ່ນີ້ ເພື່ອຈະເມືອໜຶ້ງເຂົ້າກໍ່ໄຟ. ອາບນ້ຳ ເຫັນບໍ່? ທາງນີ້ຄືກັນ ທາງລຸ່ມກໍອາບຄືກັນ ແຕ່ວ່າທາງນີ້ມັນຈະ ມັນຈະມີພຸມໄມ້ພຸມຕອກ ເປັນຕາອາບກວ່າ. ໂອ້ ນີ້ລົງໄປນີ້ໃກ້ໆ ປະມານ 500 ແມັດ ປະມານນີ້ ຈະຮອດລະ. ໜັກບໍ່ນ້ອງລະຍ້ອຍ? ບໍ່ໃຫ້ອ້າຍຫາບຊ່ວຍບໍ່? ຮະ? ຫາບໄດ້ເນາະ ຊ່ວຍບໍ່? ໃຫ້ຊ່ວຍເປັນກຳລັງໃຈເນາະ ເປັນກຳລັງໃຈໃຫ້ນ້ອງສາວເພິ່ນກໍພໍແລ້ວເພິ່ນວ່າ. ຫາບແບບນີ້ຊຸມື້ເນາະ ມັນກໍໜັກ ກໍກາຍເປັນເລື່ອງທຳມະດາ. ຄັນເຮົາລອງເບິ່ງແມ່ນີ້ ຊິວາບ ວາບ ວາບ. ເອົາ ບໍ່ເຄີຍ ບໍ່ ເຄີຍເນາະ. ເຄີຍ ຕັກແຕ່ຍັງນ້ອຍບໍ່? ເຈົ້າເຮັດແຕ່ນ້ອຍພຸ້ນບໍ່? ແຕ່ນ້ອຍ. ນ້ອງລະຍ້ອຍນີ້ ເຫື່ອເພິ່ນອອກຫຼາຍໆ. ຢູ່ຊື່ໆຍັງອອກເນາະ ພາສາອີ່ຫຍັງ ຄົນທີ່ວ່າເລືອດສູບສີດດີເນາະ ຄົນແຂງແຮງ. ຂະໜາດນັ່ງຢູ່ເປຕະຫຼອດຕະຫຼອດກໍຍັງອັນນັ້ນເນາະ ເຫື່ອອອກເປັນພົດໆໆອອກ. ໂອ້ ບ້ານເຈົ້ານີ້ວິວງາມອີ່ຫຼີເນາະ ນ້ອງລາຍ້ອຍເນາະ. ແລ້ວກໍບໍ່ໄດ້ໄປເລີຍ. ວິວງາມແຮງອີ່ຫຼີ ບ້ານເຈົ້ານີ້. ເບິ່ງບັນຍາກາດໝູ່ບ້ານພ້ອມ. ຍາມຝົນນີ້ການເດີນທາງໄປມາງ່າຍຢູ່ບໍ່? ບ້ານກະດໍນີ້ ເຊໂປນນີ້ຈັກເດືອນຈະໄດ້ໄປເທື່ອໜຶ່ງ? ບາງທີ ລ້ອມຮອບ ບາງທີ 2-3 ເດືອນຫັ້ນນະ ໄປເທື່ອໜຶ່ງ. ເດືອນໜຶ່ງໄປເທື່ອໜຶ່ງບໍ່? ຄັນມີເງິນກໍໄປຕະຫຼອດ. ເອີ ແຕ່ບໍ່ມີ. ສ່ວນຫຼາຍໄປເຊໂປນນີ້ ໄປເຊໂປນນີ້ໄປເຮັດຫຍັງສ່ວນຫຼາຍ? ຊື້ເຄື່ອງ. ຊື້ເຄື່ອງເນາະ. ໂດຍ ຊື້ເຄື່ອງໃຊ້. ຢູ່ບ້ານກໍມີຢູ່ ແຕ່ມັນແພງ. ເອີ ເຊໂປນ ແພງລື່ນກັນຫຼາຍບໍ່? ໂດຍ. ສົມມຸດວ່າຢູ່ບ້ານນີ້ 200,000 ສົມມຸດວ່າເຄື່ອງນີ້ ຢູ່ພຸ້ນນີ້ປະມານຈັກແສນ? ຢູ່ນັ້ນ ບາງທີອັນນັ້ນ 180,000 190,000. ເອີ ລື່ນກັນ 10,000. ໂດຍ. ເອີ ແນວນັ້ນເນາະ ນາງເນາະ. ໂດຍ. ເອີ ອັນນີ້ກໍເອົານ້ຳຄືກັນ. ອັນນີ້ນ້ຳຫັງລິ້ນບໍ່? ເອີ ມີຄວາມສຸກຂະໜາດເນາະ. ເອົານ້ຳຄືກັນເດີ້. ໄປນີ້ ໄປເຊໂປນນີ້ ໄປກັບໃຜ? ກັບໝູ່. ໄປກັບໝູ່. ເອີ ຈັກຄົນໄປ? ຫຼັກສາມກໍມີບໍ່? ສອງຄົນ. ບໍ່ ຫຼັກສາມໄປບໍ່ໄດ້ຊ່ວງນີ້. ມັນເປັນຫຍັງ? ຝຸ່ນ ທາງຍາກ ຂີ້ຝຸ່ນແຮງໂພດ. ໄປແລ້ວເຄີຍລົ້ມບໍ່? ບໍ່ ບໍ່ເຄີຍ. ແມ່ນລະ. ເອີ ແນວນັ້ນເນາະ ເນາະ. ໄປກໍຫຼັກໆກໍໄປຊື້ເຄື່ອງ. ເຄີຍແບບຄຶດໄປຫຼິ້ນຊື່ໆ ແຕ່ບໍ່ໄດ້ໄປຊື້ເຄື່ອງກໍມີບໍ່? ບໍ່ ໄປແລ້ວຊື້ເຄື່ອງ ບໍ່ໄດ້ໄປຫຼິ້ນ. ເອີ ຫາເງິນໄດ້ແລ້ວໄປບໍ່? ຂາລອຍແລ້ວນະ. ເມື່ອຍມັນກໍເມື່ອຍເນາະ ແຕ່ເຮັດແບບນີ້ຕັ້ງແຕ່ນ້ອຍພຸ້ນບໍ່? ແຕ່ນ້ອຍຈົນໃຫຍ່ເນາະ. ໂອ້ ຄັນຊິວ່າກະລຶ້ງແລ້ວ ເຮັດແບບນີ້ຕະຫຼອດ. ອັນນີ້ເປັນຖະໜົນຫົນທາງທີ່ເຮົາຜ່ານໄປຕັກນ້ຳກັບນ້ອງລະຍ້ອຍເນາະ. ພຸ້ນແຫຼະ ດຽວກໍຊິໄດ້ເຂົ້າໄປເຮືອນນ້ອງພຸ້ນລະ ໄດ້ຖາມນ້ອງຫຼາຍອັນຫຼາຍຢ່າງຢູ່. ຍ້າຍແລ້ວ. ເອົາ ເຮືອນຄົວບໍ່ມີໃຜຢູ່ຫວາ? ນ້ອງລະຍ້ອຍ ບໍ່ມີໃຜຢູ່ ກຳລັງດັງໄຟໜຶ້ງເຂົ້າ. ສະບາຍເນາະ ອັນ ເອົາໄມ້ຢາງບົງເລີຍເນາະ. ໂອ້ ນີ້ພີ່ນ້ອງ ເປືອກມັນກໍເອົາໄປຂາຍ ແຕ່ວ່າໄມ້ກໍເອົາມາດັງ ສະບາຍເນາະ. ໂອ້ ແຕ່ວ່າມັນກໍຊິບໍ່ມີຫຍັງບັງ ກໍອາດຊິລົມແດ່ໜ້ອຍໜຶ່ງ. ການທີ່ໄດ້ກັບມາຢູ່ບ້ານ ເຖິງອາດຊິບໍ່ໄດ້ຢູ່ໃນສັງຄົມໃນເມືອງທີ່ມັນຫຼູຫຼາ ແຕ່ວ່າເຮົາໄດ້ມາຢູ່ບ້ານ ເຮົາກໍດັ່ງກັບໄດ້ກັບມາສະຫວັນ ສະຫວັນບ້ານນາພີ່ນ້ອງເອີຍເນາະ. ນີ້ລະຍ້ອຍເພິ່ນກໍມັກຢູ່ກັບວິຖີຊີວິດຂອງເພິ່ນ ເພິ່ນກໍຊິ ລະຍ້ອຍ ຄັນຢູ່ໃນເມືອງນີ້ ເຮົາຢາກກິນນັ້ນກິນນີ້ນີ້ ຄັນບໍ່ມີເງິນນີ້ ເຮົາໄປຂໍກິນຊື່ໆນີ້ ເພິ່ນໃຫ້ກິນຢູ່ບໍ່? ບໍ່ໃຫ້ ບໍ່ເຄີຍຂໍ ບໍ່ຄືບ້ານເຮົາແມ່ນບໍ່? ໄດ້ກິນເຂົ້າກໍຕ້ອງມີເງິນແລ້ວເນາະ ລະຍ້ອຍເນາະ. ເຂົ້າປຽກຖ້ວຍໜຶ່ງ ຖ້ວຍຈັກພັນລະຍ້ອຍ ເຄີຍກິນຢູ່ບໍ່ຢູ່ໃນເມືອງ? ເຂົ້າປຽກ ເຄີຍ ເຄີຍຕະຫຼອດ. ເອົາ ລະຍ້ອຍດັງໄຟໄໝ້ຜົມຊະເດີ. ບໍ່ຈູດຕັ້ງ ຈູດງຽງໆ ແບບມັນ ອັນນີ້ ຄິດຂ້າງໆ ເອີ ມັນຈຶ່ງບໍ່ຖືກມືຖືກເຈົ້າຂອງ. ຈັ່ງຊີ້ມັນຊິບໍ່ຍ້ອຍໃສ່ມື. ສາຍເສື້ອກໍດຶງໃຫ້ແດ່ ສາຍເສື້ອ ມັນບໍ່ໄດ້ ມັນບໍ່ໄດ້. ມາ ໄປຈູດໃຫ້ມາ. ເອົາ ມັນບໍ່ໄດ້ເປີດນະ. ໂອ້ຍ ດັງໄຟໃຫ້ລະຍ້ອຍ ດັງໄຟໃຫ້ເພິ່ນ ໄຟໜຶ້ງເຂົ້າ. ປົກກະຕິໃນແຕ່ລະມື້ເຈົ້າບໍ່ ເຈົ້າດັງບໍ່? ລະຍ້ອຍເປັນຄົນດັງນະ. ຫຶ? ດັງທົ່ວທີບ ດັງທົ່ວທີບ. ໂດຍ ບາງທີກະ ບາງທີກະຕິດ ຢືມໄຟເຂົາເຈົ້າມາ. ໂອ້ ບາງທີກະຕິດ ບາງທີກະບໍ່ຕິດເນາະ. ໂດຍ. ເອົາ ຕິດບໍ່ເຫຼືອ ມີໃບໄມ້ຕິດໂລດ. ໂອ້ຍ ເຫື່ອກໍຫຼາຍ ແສບຕາ. ຕໍ່ຈັງຫວະຕອນລົມບໍ່ມານີ້ນະ. ເອົາໃບໄມ້ຍັດໃສ່ລຸກໂລດ. ປະມານນີ້ ຕິດງ່າຍ. ມັນຕ້ອງມີໄມ້. ເອີ ແມ່ນ້ອຍເດ້ ແມ່ອ້ອຍໄຟແລ້ວ. ມັນບໍ່ລຸກເດ້ ເປັນໝົດອັນນີ້ແລ້ວກໍມັນກໍຈະບໍ່ລຸກແລ້ວ. ຕ້ອງໃສ່ກາງຄືນໃຫ້ມັນລຸກຂຶ້ນມາ. ອັນນີ້ບໍ່ວິທີລະຍ້ອຍດັງໄຟແຕ່ລະມື້. ແລ້ວມັນກໍຊິຕິດບໍ່? ຕິດຍາກ ອີຫຼັກອີເຫຼືອ. ເຈົ້າຕ້ອງຫາໄມ້ນ້ອຍໆມາໂອ້ຍ ໃຫ້ມັນຕິດ. ໂອ້ ຢາງຊິກເລີຍ. ຢາງໝົດນະແມ່ນບໍ່? ພຸ້ນພີ່ນ້ອງ ເບິ່ງວິທີນ້ອງລະຍ້ອຍດັງໄຟ. ຊິເອົາໄມ້ຈຸເຂົ້າມາ ຊິລຸກຢູ່ດອກເນາະ. ໂອເຄ ໄດ້. ກຳລັງຊິຂ້າງໝໍ້ໜຶ້ງ ຂ້າງໝໍ້ໜຶ້ງແລ້ວກໍຊິເສີບເຂົ້າບາດນີ້. ຂ້າງ ຂ້າງເທື່ອລະຢ່າງບໍ່ນີ້? ຄືບໍ່ຍອມບາດດຽວເລີຍ. ບາດດຽວເລີຍບໍ່? ໂອ້ ແນວນີ້ ແລ້ວບໍ່? ຕິດເສີຍເນາະ ລະຍ້ອຍເນາະ. ໂອ້ ໄດ້ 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 ເປັນລູກໃພ້ ເປັນລູກໃພ້ໄດ້ຢູ່ແບບນີ້ສະບາຍເນາະ. ໃຜເອົາໄປກໍໄດ້ຢູ່ແບບນີ້. ສາວລະຍ້ອຍກຳລັງເສີບເຂົ້າ ກຳລັງເສີບເຂົ້າໃສ່ມ້ວຍຕອນນີ້ນະ. ເຂົ້ານີ້ໄປມາໃສໆ ເຂົ້າ ຢູ່ນີ້ໃນກະຕິກນີ້ບໍ່? ໂດຍ. ມາຈັກຖ້ວຍແຕ່ລະມື້ຈັ່ງກຸ້ມກັນກິນ? ສອງຖ້ວຍບໍ່? ຈັກຄົນຢູ່ໃນເຮືອນ? ຫົກຄົນ. ຫົກຄົນເນາະ. ກໍບໍ່ຫຼາຍປານໃດ ກໍພໍດີ. ຄັນບໍ່ແປງໂຕນີ້ໃຫ້ດີ ຢ້ານມັນສະລຸ ເຂົ້າມັນສະລຸໄດ້ເນາະ. ເຂົ້າສະລຸກໍຖືວ່າໝົດເລີຍແຫຼະ. ເຂົາເອີ້ນອີຫຍັງໃນມືເຈົ້ານະ? ອັນນີ້ນະ ບໍ່ ອັນນີ້ນະ ບໍ່ຮູ້ເດ້. ກະຕຽວບ້ານເຮົາ ກະຕຽວມວຍ ຕຽວມວຍ. ພາສາເຈົ້າເດ້ເອີ້ນອີຫຍັງ? ສາວຂ້ອຍ ລືມແລ້ວ ລືມແລ້ວ ແລ້ວຄືມາລືມໄວແທ້ ບໍ່ຈື່ເນາະ. ໂດຍ. ເຕົ້າຊິນາຍເປ ມັນເປັນແນວໃດ? ບໍ່ໄດ້ບໍ່? ບໍ່ຕົກດອກ ບໍ່ເຮັດ ພໍແຕ່ມັນຢູ່ຊື່ກໍໄດ້ ໂອເຄ ປະມານນັ້ນແຫຼະ. ເອົາໃສ່ ໄດ້ແລ້ວຊັ້ນນະ ບໍ່ຕົກດອກ. ໂອ້ ໂອ້ ເຂົ້ານີ້ຊິເປັນເຂົ້າໄຮ່ເນາະ. ໂດຍ. ເຂົ້າຫຼົ່ນ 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 ເຂົ້າຫຼົ່ນ. ລາວບໍ່ໝັ້ນໃຈ ໝັ້ນໃຈຫົວ ເນາະ. ຢ່າໄປກົດແຮງ ນ້ຳໜັກມັນບໍ່ໄດ້ຫຼາຍປານໃດ ມັນຈະໜຽວຂຶ້ນ ໜຽວຂຶ້ນເດ້. ໜ້າຊິໂອເຄຢູ່ດອກ. ພໍ່ເພິ່ນກໍກຽມໄປອາບນ້ຳແລ້ວ. ພໍ່ມາແຕ່ທາງໃດ? ມາແຕ່ວຽກບໍ່? ອໍ ແລ້ວກໍໄປອາບນ້ຳໂລດແລ້ວເນາະ. ໜຶ້ງເຂົ້າແລ້ວອາບນ້ຳຕໍ່ແມ່ນບໍ່ນີ້? ໂດຍ. ຄັນຮອດຍາມວຽກກໍຍາວເລີຍເດ້. ຈົນແຕ່ງກິນພຸ້ນບໍ່? ບໍ່ ເອື້ອຍໄພ. ເອື້ອຍໄພເປັນຜູ້ແຕ່ງກິນ. ໂດຍ. ເຈົ້າມີແຕ່ໜຶ້ງເຂົ້າໃຫ້ຊື່ເນາະ. ວຽກແຕ່ງກິນເປັນວຽກເອື້ອຍໄພ ກໍຄືຖ້າແຕ່ງ ຖ້າມີລູກຊາຍແຕ່ງໃຜມາເຮືອນແລ້ວກໍຕ້ອງໄດ້ເຮັດຢູ່ເຮັດກິນເນາະ ຊ່ວຍແມ່ຍ່າແຫຼະເນາະ. ຄືລາຍ້ອຍຄືກັນເນາະ ຖ້າໄດ້ແຕ່ງເມືອເຮືອນຜົວກໍຕ້ອງໄດ້ເຮັດນີ້ແຫຼະ ໜຶ້ງເຂົ້າກໍ່ໄຟ ຫາຟືນຫາຫຼົວ ໄປເສຍຫຍ້າເສຍຄາແຫຼະ ເຮັດສວນມັນຕົ້ນ ຊ່ວຍແມ່ຍ່າແຫຼະເນາະ. ແນວນັ້ນແຫຼະພີ່ນ້ອງເອີຍ ກໍຄືຮີດຂອງຊົນເຜົ່າບຣູ ເຜົ່າອັນນັ້ນເຮົາກໍຄືກັນ ແຕ່ວ່າອາດຊິແຕກຕ່າງກັນໜ້ອຍໜຶ່ງເນາະ. ຈະນັ່ງຂີ້ໄກ່ ຂີ້ໄກ່ເດີ ແກຣະດວຍນະ ແກຣະດວຍນະ ແກຣະດວຍ ຫອມທຸຍໆເດ້ ແກຣະດວຍເດ້. ອຸ້ຍ ມາແລ້ວບາດນີ້ ມາເບິ່ງວິຖີຊີວິດນ້ອງລະຍ້ອຍເນາະ ກຳລັງດັງໄຟໜຶ້ງເຂົ້າ. ມີເຂົ້າເຢັນຢູ່ບໍ່ລະຍ້ອຍ? ຄ້າງຈຶກໃສ່ ເຂົ້າເຢັນໄປຈົກໃສ່ຫົວເດ້ເນາະ. ຈົກບໍ່? ເອົາໃສ່ບໍ່? ບໍ່ໄດ້ໃສ່. ບໍ່ໄດ້ໃສ່ບໍ່? ມັນຫຼາຍໂພດ. ມັນຫຼາຍແລ້ວ ກິນບໍ່ໝົດເນາະ. ໂດຍ. ບັດນີ້ເຮົາຕ້ອງໄດ້ນັ່ງເຝົ້າບໍ່? ບໍ່. ບໍ່ໄດ້ເຝົ້າເນາະ. ມີແຕ່ປະຈັ່ງຊີ້ເລີຍ. ໂດຍ. ເອົາ ບໍ່ໄດ້ຝາໝໍ້ມາກວບບໍ່? ກວບແລ້ວ. ກວບແລ້ວ. ໂດຍ. ປະເລີຍບໍ່ບັດນີ້? ປະນີ້. ໂອ້ ເອົາໄປຊະ. ອັນນີ້ແຫຼະມັນເປັນວິຖີຂອງລູກສາວ ຫຼືວ່າລູກໃພ້ ເປັນໜ້າທີ່ຂອງແມ່ຍິງ ຕັກນ້ຳໜຶ້ງເຂົ້າ. ຄັນບໍ່ກະ ອັນດຽວນີ້ບໍ່ໄດ້ຕຳເຂົ້າ ຕຳເຂົ້າກະໜ້າທີ່ຂອງແມ່ຍິງຕຳເຂົ້າ ແຕ່ງຢູ່ຄົວກິນ ເປັນແບບນັ້ນເດ້ ເສຍຫຍ້າໄຮ່ຫຍ້າສວນ ຊ່ອຍພໍ່ຊ່ອຍແມ່. ແມ່ນແຫຼະ ມັນເປັນວິຖີຂອງຄົນເຂດຊົນນະບົດ ແຕ່ວ່າຄົນບ້ານເຮົາກະຄ້າຍໆຄືກັນ ທາງເຜົ່າບລູນະ ພີ່ນ້ອງເອີຍ. ນີ້ລະ ເຂົາກັນໃສ່ນີ້ເພື່ອວ່າບໍ່ໃຫ້ໄຟມັນຂຶ້ນມາໄໝ້ອັນນີ້ ບໍ່ໃຫ້ໄໝ້ມ້ວຍນີ້ ແບບນີ້. ໂອ້ຍ ກິນໂລດ. ມີຫຼາຍບໍ່? ຜູ້ນ້ຳໃຈ ສາວລາວ ນ້ຳໃຈ ຂອບໃຈ ຂອບໃຈ. ຖົ່ວມາໃຫ້. ເອົາຖົ່ວມາໃຫ້. ເຂົ້າໄປແລ້ວ ມານັ່ງຫຼິ້ນຢູ່ພີ້ບໍ່? ຮະ? ເບິ່ງເຂົ້າ ສຸກແລ້ວ ສຸກແລ້ວເຂົ້ານີ້. ໂອ້ ໄວເນາະ ໄວອີ່ຫຼີ. ອັນນີ້ເຂົາເອີ້ນອີ່ຫຍັງວະ? ອັນນີ້ຄືອັນບ່ອນສວຍເຂົ້າເພິ່ນເນາະ. ພາສາເຮົາເອີ້ນ ພີ່ນ້ອງເນາະ ກະໂຕກສວຍເຂົ້າ ກະໂຕກສວຍເຂົ້າເດ້ນີ້. ໄວເນາະ ຢູ່ເນາະ ສວຍເຂົ້າໄວ. ບໍ່ໃສ່ນ້ຳກໍບໍ່ໜຽວເວີຍລະ ບໍ່ລູບໆ. ບໍ່ແຫຼະ ເປົາມັນມີຕິດເດ້ ມີແຕ່ຕິດໃຈຢ່າງດຽວ. ແຕ່ກ່ອນນີ້ມາຖ່າຍນີ້ອາຍເດ້ ລະຍ້ອຍເດ້. ໂອ້ ລະປົບຂຶ້ນເຮືອນແລ້ວ ມາຫຼາຍຄົນບັດນີ້. ດຽວນີ້ລືມສະໜາມແລ້ວເນາະ ໃຄແດ່ເນາະ. ບໍ່ອາຍແລ້ວບາດນີ້ເນາະ ມາສາມຄົນກໍບໍ່ອາຍ ເຫັນບໍ່? ອ້າວ ເຈາະ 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 ເຈາະໄວ້ ນະ ອາຕີເອີຍ. ຮະ? ອາຕີເອີຍ ເນາະ. ບໍ່ ຢູ່ພຸ້ນບໍ່ບາດນີ້? ເຂົ້າເຢັນຍັງເນາະ. ປາ ປາ ມີຄົນກິນ ມີແຕ່ຄົນໄປເຮັດວຽກ ໜຶ້ງເຂົ້າເຕັມຕິບ ອັນນັ້ນເຂົ້າເຢັນນະ. ເຂົ້າຫຼາຍ ເຕັມອີກ ອັນນັ້ນກໍເຕັມ. ປາ ໄປເບິ່ງກ່ອນ. ເຮີ້ຍ ອີ່ຫຼ້າຢ່າພາປິດ ອີ່ຫຼ້າຢ່າພາປິດ ໃສ່ເບິ່ງເດີ. ອັນນີ້ກໍເຕັມ ອັນນີ້ກໍເຕັມ ຕົວນັ້ນເດີ ໝົດຕິບດຽວ. ມັນຍັງອ່ອນຢູ່ບໍ່ລະ? ລອງຈັບເບິ່ງເດີ ມັນກໍຍັງກິນໄດ້ເນາະ. ໂດຍ. ເຮັດໃຫ້ມັນຊິໝົດລະບາດນີ້ ເຮັດໃຫ້ມັນຊິໝົດລະບາດນີ້. ສາມມື້ກິນກໍບໍ່ເບິດ. ເຮົາຄຳນວນຜິດນະອ້າຍເອີຍ ເຮົາຄຳນວນຜິດ. ເຂົ້າເຢັນກໍຍັງເຕັມຕິບເລີຍເນາະ. ຈັກຄົນຢູ່ເຮືອນເຮົາ? ຮອດບໍ່ສິບ? ຫົກຄົນ. ຄັນນັບກັບເດັກນ້ອຍຮອດສ່ຳນັ້ນ. ຮອດ 10 ຄົນບໍ່? ຄັນນັບທັງເດັກນ້ອຍຫັ້ນໃດ໋. ຮອດເກົ້າຄົນນະ. ເກົ້າຄົນ. ປະມານເກົ້າຄົນເນາະ. ຜູ້ສາວບ້ານ ເປັນເຂົ້າໄຮ່ແຕ່ລະ ຜູ້ສາວບ້ານປ່າ ເຂົ້າໄຮ່ແຂງແຮງ ມີວິຕາມິນສູງ ໂປຣຕີນສູງ. ຄົນກິນຄົນຕຸ້ຍ. ສ່ຳລະຍ້ອຍພໍດີອວບຄັກເນາະ ລະຍ້ອຍເນາະ ພໍດີງາມ. ຄົນດີ ຄົນດີເດ້ລະຍ້ອຍເດ້. ມັນຄືເຂົ້າໜາວເນາະ ມັນກໍມີຕິດເນາະ. ແມ່ນ ບໍ່ໜຽວ ບໍ່ໜຽວປານໃດ. ຕິດ. ລອງເຂົ້າໜ້າໃຫ້ມັນຕິດເດີ ອ່ອນໆ ອີ່ຫຼີຫັ້ນນະ. ເຂົ້າຕົ້ມກໍເຂົ້າຕົ້ມແບບຂ້າງສາມເລີຍ. ເຮັດເອງເນາະ. ພໍບໍ່ສາມໂຕ. ເສື້ອ. ເສື້ອ. ຄືຝີມືມາແຕ່ບ້ານພຸ້ນ. ບໍ່ຮ້ອນບໍ່ນາງ? ແຕ່ບ່ອນກະເຕົາເນາະ. ຮ້ອນ. ຮ້ອນຄືກັນພຸ້ນເນາະ. ເຮົາກໍຕ້ອງອົດທົນເນາະ. ມືບໍ່ວ່າງເລີຍ. ໂອ້ ມືລາວຜ່ານພາອຸປະສັກມາຫຼາຍ. ເຮົານີ້ຊ່ອຍເຂົ້າເທົ່າໃດ ມື້ນັ້ນລະບາຍຫູເຈົ້າ. ເປົ່າແລ້ວ ແລ້ວກໍປະມັນດົນຈົນແຫ້ງເຂົ້າ ເນາະ. ຈົນແຂງ ຈຶ່ງຈັບໄດ້. ແລ້ວໄປ ວຽກລະຢອຍມື້ນີ້ຖືວ່າໝົດສຳເລັດ. ຍັງແຕ່ມື້ອື່ນນີ້ ອາບນ້ຳແລ້ວເນາະບາດນີ້. ຖ້າແຕ່ໄປອາບນ້ຳຄ່ຳໆພຸ້ນແຫຼະເນາະ. ຊ່ຳມື້ວານນີ້ພຸ້ນແຫຼະເນາະ ໄກ່ເຂົ້າຄອກ ບາດອາບນ້ຳ ຊ່ຳໄກ່ເຂົ້າຄອກພຸ້ນແຫຼະເນາະ. ໄກ່ເຂົ້າຄອກແລ້ວ.